ນີ້ທຸກຄົນ ອັນນີ້ຈະເປັນໝູ່ແມ່ລູກອ່ອນ ມັນມາຫຼິ້ນຕົ້ມ ເຫັນບໍ່? ມັນພາລູກມາແມບເຕັມໝົດທຸກຄົນແຖວນີ້. ປາດໂທ້ ເບິ່ງ ມີແຕ່ຮອຍລູກມັນທຸກຄົນນີ້. ບ່າວສັນຍາກໍຜູກເປ້ນານເລີຍໄດ໋. ເຮົາຊິລັດລອງເບິ່ງວ່າມັນຊິມາຫຼືບໍ່ມື້ແລງ. ລຽບຮ້ອຍທຸກຄົນເອີຍ ບ່າວສັນຍາແຈ້ງເກີດແລ້ວລຽບຮ້ອຍ. ໂອ້ ໂຕບັກໃຫຍ່ກວ່າຂອງພັນທອງທຸກຄົນເອີຍ. ທັກທາຍສະບາຍດີທຸກຄົນ ທັກທາຍສະບາຍດີຍາມບ່າຍໆນະ. ຕອນນີ້ບ່າວສັນຍາກະຊິໄດ້ໄປນັ່ງທາງເໝັ້ນທາງຮອນທຸກຄົນ. ເຮົາໄດ້ເດີນທາງໄປກັບບ່າວລຸງສອງຄົນຄືເກົ່າທຸກຄົນ ກະຄືພັນທອງແທ້ກັບພັນເປົາກະຄູ່ຫູເພິ່ນຄືເກົ່າທຸກຄົນ. ສ່ວນພັນໃຫຍ່ ຫຼືວ່າພັນຈິດ ເພິ່ນກະໄດ້ເດີນດ່ຽວຄືເກົ່າ. ມື້ນີ້ໄປລຸ້ນນຳກັນທຸກຄົນວ່າຊິໝານຫຼືບໍ່ໝານ. ມື້ນີ້ເຮົາໄດ້ໄປແຕ່ເວັນເລີຍໄດ໋ ເພາະວ່າມື້ນີ້ເຮົາໄດ້ປຽບທຸກຄົນ. ເຮົາໄດ້ໄປຫານັ່ງ ຫຼືວ່າໄປຫາເລາະເບິ່ງແຕ່ວຽງແຕ່ເວັນ ໄປຫາເບິ່ງທຳເລມັນນະ. ໄປແຕ່ລະມື້ ໄປຈົນຄ່ຳຈົນມືດທຸກຄົນ ເນື່ອງຈາກວ່າຝົນຕົກ. ມື້ແລງຄັນວ່າຝົນບໍ່ຕົກນີ້ຊິໄດ້ລຸ້ນຢູ່ ຄັນວ່າຝົນຕົກນີ້ກະຊິຄືເກົ່າ ກະວ່າທຸກຄົນເອີຍ. ພຸ້ນແຫຼະເປົ້າໝາຍຂອງເຮົາ ກະຄືຫຼັງພູມັນພຸ້ນແຫຼະທຸກຄົນເອີຍ. ຊິໄປເບິ່ງຕົ້ນໝາກໄມ້ສຸກ ເພາະວ່າປີກາຍນີ້ບ່າວສັນຍາເຄີຍໄດ້ທັບໃນຫັ້ນໄດ໋. ປີນີ້ຄັນວ່າມັນບໍ່ໝາກກະຊິໄປຫາເລາະເບິ່ງທຳເລມັນ. ເບິ່ງຕົ້ນໝາກໄມ້ກ່ອນທຸກຄົນ ຢ້ານວ່າມີໝາກສຸກ. ມີໝາກສຸກກະໄຄ. ຄັນໝາກສຸກນີ້ມັນເຂົ້າດີເດ້ທຸກຄົນ. ຍ່າງມາເມື່ອຍຊື່ໆທຸກຄົນ ມາຮອດໝາກໄມ້ຍັງບໍ່ສຸກ ຍັງບໍ່ແມ່ນເດືອນມັນ. ນີ້ຕົ້ນໄມ້ນີ້ ຕົ້ນໝາກຫາດ ໝາກຫາດຂີ້ໝູທຸກຄົນ ຍັງບໍ່ສຸກເທື່ອ. ແລ້ວບາດນີ້ ບໍ່ຮູ້ວ່າຊິໄປນັ່ງທາງໃດອີກ. ໂອ້ ເທິງພຸ້ນໝາກມັນ. ໂອ້ຍ ມີແຕ່ວ່າຊິໄດ້ເດີນທາງກັບທຸກຄົນເອີຍ. ຫາເລາະກັບບ່າວລຸງ ເລາະໄປເລື້ອຍໆ ເປັນຕານັ່ງມຸມໃດກະຊິນັ່ງມຸມຫັ້ນແຫຼະ. ມີແຕ່ວ່າຊິໄປຫາເບິ່ງບ່ອນໃໝ່ທຸກຄົນເອີຍ. ບ່ອນນີ້ບໍ່ໄດ້ແລ້ວ ຕົ້ນໄມ້ບໍ່ສຸກ. ທຸກຄົນ ນີ້ ມັນຊັກໄປເຕັມໝົດເລີຍທຸກຄົນເອີຍ. ແມ່ມັນໄດ້ນີ້ ບັກເວີ ບັກເວີ ທຸກຄົນ. ມັນຊິລົງພຸ້ນເດ້. ເສຍດາຍເດ້ທຸກຄົນ ໝູແລ່ນໄປພຸ້ນເລີຍ ໝູນ້ອຍ ປະມານ 40 ໂລເນາະ. ເສຍດາຍແຮງອີ່ຫຼີທຸກຄົນເອີຍ ບໍ່ເຫັນໝູປ່າຢູ່ຈໍ້ໆລູກມັນ ສັດຕວດໄປເລີຍ. ປາດໂທ້ ເສຍດາຍເດ້. ມື່ອຍເລີຍທຸກຄົນ. ຜູ້ນີ້ປີນສາມພູເລີຍມື້ນີ້ ກັບບ່າວລຸງ ເລາະແຕ່ບ່າຍໂມງໜຶ່ງ ຈົນຄ່ຳກຶກ. ຜູກເປ້ກັນທຸກຄົນເອີຍ. ບ່າວລຸງໃຫ້ມັນໄປຢູ່ທາງນັ້ນ ເສັດ. ບ່າວສັນຍາຢ້ານແຕ່ຝົນຕົກອັນດຽວແຫຼະ ຄັນຝົນບໍ່ຕົກນີ້ກໍໄຄໄດ໋. ວ່າຊິມານັ່ງໃນນີ້ ພັດພໍ້ອ້າຍມາແຫຼະ. ເປັນຈັ່ງໃດ ເຫັນຢູ່ບໍ່ທຳເລມັນ? ໝ່ອງມັນຫຼິ້ນນະ ບໍ່ອຶດບໍ່ຢາກ. ຢູ່ລຸ່ມພຸ້ນ? ນີ້ ຢູ່ຈາຍລຸ່ມນີ້. ອໍ ມັນເລາະກິນໝາກຫວ້າດົງ. ມີບໍ່ໝາກຫວ້າທາງລຸ່ມ? ມີແຫຼະ. ໂອ້ຍ ຂ້ອຍຊິລົງພຸ້ນລະຊັ້ນ. ນີ້ນະ ປ່າໄມ້ເຫ້ຍນີ້ ລຽບນີ້ ລຽບໜ້າຜານີ້ໄປ. ອໍ ເຈົ້າຊິຂຶ້ນໄປເທິງໆພຸ້ນບໍ່? ພຸ້ນ ຂ້ອຍຊິໄປນັ່ງຢູ່ໂຊນເບື້ອງນີ້. ອໍ ໄປໆໆໆ ມັນຊິຄ່ຳແລ້ວ ໄປ ໝ່ອງໃໝ່ກ່ອນທຸກຄົນ. ແມ່ນລະ ຕົ້ນນັ້ນແຫຼະ. ໄດ້ບໍ່? ຮະ? ເອົ້າ ໂອ້ ພະລັງກັນເນາະ. ງາໂລດ ງາໂລດ ຜູກຈ້ຳເລີຍ. ຜູກເປັນທີ່ຮຽບຮ້ອຍແລ້ວທຸກຄົນເອີຍ. ພໍດີຄ່ຳ ນີ້ ບ່າວສັນຍາຜູກນີ້ ບ່າວລຸງວ່າຊິໃຫ້ເພິ່ນຢູ່ພຸ້ນ ເພິ່ນບໍ່ກ້າຢູ່ ກໍຊິໃຫ້ມາຢູ່ເຈາະໆກັນນີ້ແຫຼະທຸກຄົນເອີຍ. ນີ້ທຸກຄົນ ອັນນີ້ຈະເປັນໝູ່ແມ່ລູກອ່ອນ ມັນມາຫຼິ້ນຕົ້ມ ເຫັນບໍ່? ມັນພາລູກມາແມບເຕັມໝົດທຸກຄົນແຖວນີ້. ປາດໂທ້ ເບິ່ງ ມີແຕ່ຮອຍລູກມັນທຸກຄົນນີ້. ບ່າວສັນຍາກໍຜູກເປ້ນານເລີຍໄດ໋. ເຮົາຊິລັດລອງເບິ່ງວ່າມັນຊິມາຫຼືບໍ່ມື້ແລງ. ລູກມັນດຸດເລ່ນນີ້ ນີ້ ຕາຍໝົດເລີຍທຸກຄົນເອີຍ ແຖວນີ້ ມັນດຸດມື້ວານນີ້ໂລດໄດ໋. ນີ້ ເບິ່ງນີ້ ມັນມາທູນີ້ ນີ້ ມື້ວານ ກຳລັງຂຶ້ນໄປຜູກທຸກຄົນ ກຳລັງແລ້ວເນາະບໍ່ລຸງ? ແມ່ນເນາະ ເມື່ອຍ. ໂອ້ຍ ຕາຍ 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 ຝົນຕົກລົງມາອີກ ແລ້ວຈັ່ງວ່າຕົກແນວນີ້ ເມື່ອຍ ລາວເປັນຈັ່ງຊີ້ທຸກຄົນເອີຍ. ກຳລັງຜູກແລ້ວ ບ່ອນມັນດຸດການເດ້ຫັ້ນທຸກຄົນ. ຮະ ໂອ້ ບ່ອນມັນດຸດ ບ່ອນມັນແມບມື້ວານນີ້ໂລດ. ກຳລັງຜູກແລ້ວທຸກຄົນ ນອນໃກ້ກັນເລີຍກັບບ່າວລຸງມື້ນີ້. ທີແລກວ່າຊິໃຫ້ເພິ່ນຢູ່ເທິງ ເພິ່ນບໍ່ຢາກກ້າປານໃດ ເພາະວ່າຖິ່ນນີ້ເຮົາບໍ່ເຄີຍມາທຸກຄົນ. ເພິ່ນກໍອີກຢ່າງກໍມາຄັ້ງແລກ ກໍເລີຍວ່າມານອນນຳກັນຊະ. ແຕ່ວ່າຝົນນີ້ຕິບໍ່ເປັນໃຈໃຫ້ຜູ້ ມາແລ້ວ. ຄັນວ່າແຮງກໍຊິໄດ້ລົງແລ້ວເນາະ ບ່າວລຸງເນາະ. ແມ່ນ. ຢູ່ບໍ່ໄດ້ແລ້ວ ເປັນຈັ່ງຊີ້. ຝົນກໍເລີ່ມເອືອດແລ້ວທຸກຄົນ ບາດນີ້ ຄັນບໍ່ທັນຕົກຕອນເດິກນີ້ກໍໄຄ ພໍໄດ້ນັ່ງຈັກ 4-5 ຊົ່ວໂມງ ມັນກໍຍັງໂອເຄເດ້ທຸກຄົນ ປະມານວ່າ 11 12 ໂມງ ຈັ່ງໃຫ້ມັນຕົກ. ມີແຕ່ວ່າລໍລຸ້ນນຳກັນເລີຍທຸກຄົນ. ບັດນີ້ບ່າວສັນຍາກໍຊິໄດ້ຂໍຕົວພັກຜ່ອນກ່ອນນະ ເພາະວ່າຢ້ານມັນໄດ້ຍິນສຽງທຸກຄົນ ມັນມືດແຮງອີ່ຫຼີ ມັນຮົກ ອີກຢ່າງກໍຢ້ານວ່າມັນຢູ່ແຖວບໍລິເວນເຈາະໆນີ້ນະ. ປາດໂທ້ ທຸກຄົນ ມືດໂພ້ນ ຟັງສຽງມັນດູ. ແຮງອີ່ຫຼີ. ປາດໂທ້ ຝົນມາແຮງອີ່ຫຼີທຸກຄົນ ຢູ່ບໍ່ໄດ້ແລ້ວທຸກຄົນເອີຍ. ແກ ໂອ້ ຕາຍ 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 ນັ້ນນີ້ ເມັດໃຫຍ່ມາແທ້ໆ ເຊັດ ປຽກໝົດເລີຍທຸກຄົນເອີຍ. ອຸກໆມາ ໂອ້ ອຸກໃຈ ໄປຊິຫາກິນຍາກທຸກຄົນ ງານເຂົ້າອີກແລ້ວທຸກຄົນເອີຍ. ຕາຍແບບນີ້ ບ່າວລຸງກໍແກະທາງນັ້ນ ບ່າວສັນຍາກໍແກະທາງນີ້. ໂອ້ ແບບນີ້ແຮ່ງຢູ່ບໍ່ໄດ້ແລ້ວ. ໃຜຊິໄປຢູ່ໄດ້? ໄປ ລົງໄປ ບ່າວລຸງ ລົງເລີຍ. ຢູ່ບໍ່ໄດ້ແລ້ວ ຢູ່ບໍ່ໄດ້ແລ້ວ. ໂອ້ ອັນຕະລາຍເລີຍ ຢູ່ບໍ່ໄດ້ແລ້ວ ເປັນຫັ້ນນີ້ ຝົນແຮງເລີຍ ທັງຝົນທັງພະລັງ ບໍ່ຮູ້ວ່າຊິປົບໄປທາງໃດ ມີແຕ່ປ່າໄມ້ເຫ້ຍ. ໂອ້ ບໍ່ມີໝ່ອງໄປເລີຍເນາະ ບ່າວລຸງເນາະ. ຕອນເຮົາມາຄືວ່າປ່າໄມ້ເຫ້ຍບໍ່ໄດ້ຫຼາຍປານໃດເລີຍ. ປົບມາກັບບ່າວລຸງ ຝົນກໍແຮງອີ່ຫຼີ. ບໍ່ໄຫວ ບໍ່ໄຫວ ໄປສົ້ນຖ້ຳພຸ້ນແຫຼະ. ປ້າ ມັນໄຫຼມາແຮງອີ່ຫຼີ ບ່າວລຸງ ໂພດໂພອີ່ຫຼີ. ໂອ້ ທຸກຄົນ ໄຫຼມາແຮງອີ່ຫຼີ. ນີ້ແຕ່ວ່າລົງນະ ນີ້ ອັນນີ້ຄືທາງໄປຖ້ຳ ຫຼືວ່າທາງໄປອັນບ່ອນສົ້ນ ທຸກຄົນເອີຍ. ໂອ້ ຫົກເປັນຫົກບາດນີ້ ປາດໂທ້ ນີ້ແຫຼະ. ໂອ້ ເງີບຫີນໂຕນັ້ນ ເຮົາຊິໄປສົ້ນ. ນີ້ຮອດແລ້ວທຸກຄົນ ຊິສົ້ນໃນນີ້ແຫຼະ ໃນຫຼືບຫີນໃຫຍ່ນີ້. ນີ້ ພໍສົ້ນຝົນໄດ້ຢູ່ໃນນີ້ ຊິສົ້ນກັບບ່າວລຸງ. ເຫຼັກໄຟກໍບໍ່ໄດ້ຖືມາທຸກຄົນເອີຍ ຈະແມ່ນວ່າມັນຄັກບາດນີ້. ເຮົາພັກຜ່ອນນີ້ແຫຼະບ່າວລຸງ ເມື່ອຍແຮງອີ່ຫຼີທຸກຄົນເອີຍ. ແບບນີ້ແຫຼະ ເຮົາບໍ່ໝານກໍຄືແບບນີ້ແຫຼະທຸກຄົນ ບໍ່ແມ່ນວ່າເວົ້າໂຕເອງ. ຄ່ອນໆຊິໄປຫານັ່ງໄປລັດ ຝົນກໍຕົກລົງມາຄູ່ມື້ແບບນີ້ ມັນຊິເອົາຫຍັງມາໝານ. ມີແຕ່ວ່າຊິນັ່ງເຊົາເມື່ອຍກ່ອນທຸກຄົນເອີຍ ຊິໄດ້ພັກຜ່ອນອັນນີ້ແຫຼະ. ຫຼັງຈາກຝົນເອື້ອນ ຈັ່ງຊິເຍືອງເລາະລົງຖຽງນານ້ອຍເລີຍ. ກັບໄຟກໍບໍ່ມີບາດນີ້ ຊິເຮັດຫຍັງບ່າວລຸງອັນຫາ? ເຮີ້ຍ ກັບໄຟບໍ່ມີກໍສີໃໝ່ເອົາ. ມັນຊິໄດ້ບໍ່ກວ່າ? ເຮີ້ຍ ເບິ່ງ ຂ້ອຍຊິເຮັດໃຫ້ເບິ່ງ ລອງເອົາເບິ່ງແຫຼະ ເຮັດໄດ້ຊະ. ຢູ່ ມັນບໍ່ມີກາງຟືນກາງໄຟກໍ ບໍ່ແມ່ນບໍ່ ຂ້ອຍເຫັນເຂົາເຮັດ ເຂົາເອົາໄມ້ອີກດັນໃນນີ້ອັນໜຶ່ງບ່າວລຸງ. ຮະ? ຈະຊິເອົາມືດັນຊະ ມັນບໍ່ຮ້ອນບໍ່? ໂອ້ຍ ໄດ້ເບິ່ງໂລດນະ. ເຮັດ ກັບໄຟກໍບໍ່ມີ ເມືອບ້ານກໍບໍ່ໄດ້ຊື້ມາທຸກຄົນເອີຍ. ລືມ ລືມຄັກລືມແນ່ອີ່ຫຼີ ນຳທີມງານກໍບໍ່ໄດ້ຖາມເຂົາເຈົ້າ. ພູດນີ້ແຫຼະ ຄົງຄິດວ່າຊິນັ່ງແຕ່ຕົ້ນໄມ້ ສູ່ຄົນສູ່ບໍ່ໄດ້ສູບຢາເນາະ. ແມ່ນ ກໍເລີຍວ່າຝົນຕົກກໍມາສົ້ນຖ້ຳ ແລ້ວກໍຈຳເປັນຕ້ອງການໄຟແລ້ວບັດນີ້. ໂອ້ ເຮັດໄດ້ຊັ້ນບໍ່? ເອົາບໍ່ນະ? ເອົາເຮັດ ຊິໄດ້ບໍ່ລະ? ຂ້ອຍຊິຖ້າເບິ່ງ ມັນຊິເປັນຕາຢູ່ບໍ່ເດ? ມັນຕ້ອງລອບໄວໄດ໋ບ່າວລຸງ ມັນຈັ່ງໄດ້. ລອບຊ້າໆ ມັນບໍ່ໄດ້ໄດ້ໄດ໋. ມັນບໍ່ ອັນນີ້ມັນຕີງນະ. ເຍືອງໃສ່ ເຍືອງໃສ່. ລຽບຮ້ອຍແລ້ວ ລຽບຮ້ອຍແລ້ວ ລຽບຮ້ອຍແລ້ວ. ລົງໄປເອົາດູຫາ. ລຽບຮ້ອຍແລ້ວ ລຽບຮ້ອຍແລ້ວ. ໂອ້ ໂອ້ຍ ຄັກແລ້ວ ຄັກແລ້ວ ພຸ້ນ ລົງໄປເອົາ ມັນຕ້ອງ ອີເຫັນ ອີເຫັນ ໂອ້ໂຕ ຮຽບຮ້ອຍເລີຍ ມັນຢູ່ນີ້ນີ້ທຸກຄົນ ບ່າວສັນຍາທັບລົງໄປພຸ້ນເລີຍ ໂອ້ຍ ຄ່ອຍໆໄດ໋ ໂອ້ ທຸກຄົນ ຮຽບຮ້ອຍແລ້ວ ບ່າວສັນຍາທັບເລີຍທຸກຄົນເອີຍ ງານນີ້ ລົງໄປ ຖືກຫຍັງບ່າວລຸງ? ຖືກຫຍັງແຫຼະ? ໂອ້ຍ ຫົວ ໂຕຄໍຕໍ່ຄໍເລີຍ ໂອ້ ບ່າວສັນຍາກໍຢ້ານບໍ່ທັນ ມັນໂອນຄືໂອນຊິລົງນີ້ ບໍ່ວ່າແລ້ວ ຮະ ນີ້ໆ ເຂົ້າມາທາງນີ້ໄດ້ບໍ່ນີ້? ນີ້ແຫຼະ ມານີ້ເຫັນລະທຸກຄົນເອີຍ ຮຽບຮ້ອຍທຸກຄົນເອີຍ ບ່າວສັນຍາແຈ້ງເກີດແລ້ວຮຽບຮ້ອຍ ໂອ້ໂຕ ບັກໃຫຍ່ກວ່າຂອງພັນທອງທຸກຄົນເອີຍ ຄັກແລ້ວ ຄັກແລ້ວ ບາດນີ້ ຄັກແລ້ວທຸກຄົນ ບ່າວສັນຍາໃສ່ກະໂຕຄໍຕໍ່ມາເລີຍໂລດໄດ໋ ເທົ່າເນາະບ່າວລຸງ ໃຫຍ່ອີ່ຫຼີ ປະມານຈັກໂລບ່າວລຸງ ເຈົ້າຄິດວ່ານີ້ ເບິ່ງ ໂອ້ ໄດ້ເລີຍ 6 ໂລ 6 ໂລ 7 ໂລພຸ້ນແຫຼະໂຕນີ້ 6 ໂລ 7 ໂລ ຂອງພັນທອງນີ້ປະມານ 5 ໂລທຸກຄົນເອີຍ ປາດໂຕ ບາດນີ້ ບໍ່ຄິດບໍ່ຝັນວ່າຊິທັນມັນທຸກຄົນເອີຍ ເຫັນເມົາ ມັນກໍຊິລົງແຫຼະ ບ່າວສັນຍາກໍຈຳເປັນໂດດໃສ່ເລີຍ ແລ່ນມາແຕ່ໄກເລີຍທຸກຄົນເອີຍ ປະຮອດເກີບ ປາດໂຕ ໃຫຍ່ແລ້ວບາດນີ້ ໂຕເຖິກຫຼືໂຕແມ່ບ່າວລຸງ ເບິ່ງດູ ໂຕເຖິກ ໂຕເຖິກ ອັນນີ້ເຂົາເອີ້ນວ່າເຫັນອົມເດ້ທຸກຄົນ ເຫັນອົມ ເຫັນລາຍໆ ຮະ ແບບພັນທອງໄດ້ ຫອມນີ້ສ່ຳເຂົ້າເຈົ້າ ປາດໂຕ ເປັນຈັ່ງໃດ ຮຽບຮ້ອຍທຸກຄົນ ຮຽບຮ້ອຍ ບ່າວສັນຍາແຈ້ງເກີດແຫຼະ ຄິດວ່າຊິແຈ້ງເກີດບັກຫຼັງນ້ຳພຸ້ນເດ້ທຸກຄົນ ແຕ່ວ່າອັນ ຝົນຕົກກ່ອນ ບ່ອນບັກຖອກຫັ້ນ ປາດໂທ້ ທຸກຄົນເອີຍ ເຕັມຖີບໝົດເນາະບ່າວລຸງເນາະ ແມ່ນໆ ມັນໄປເກືອກມາຫັ້ນ ບ່າວສັນຍາວ່າຊິທັບບັກຖອກພຸ້ນ ສັງຫອນຢ່າງໃດຢ່າງໜຶ່ງແຫຼະ ແຕ່ວ່າອັນ ຝົນມາກ່ອນທຸກຄົນເອີຍ ກໍເລີຍວ່າ ເອົ້າ ມາພັກໃນຖ້ຳກ່ອນ ບ່າວລຸງວ່າ ຫຼັງຈາກພັກແລ້ວຝົນມັນເຊົາໜ້ອຍໜຶ່ງທຸກຄົນ ບ່າວສັນຍາກໍພາບ່າວລຸງອອກມາ ອອກມາກໍພໍດີເຫັນເພິ່ນເລີຍທຸກຄົນເອີຍ ເຮັດຕາເມົາ ເມົາໃນຕົ້ນໄມ້ ບ່າວສັນຍາກໍໂດດໄປໃສ່ເລີຍ ຢ້ານບໍ່ທັນພໍແຮງ ຄິດວ່າອັນທີແລກບ່າວສັນຍາວ່ານົກເຂົາ ບັດເບິ່ງ ຫຶ ອີເຫັນ ອີເຫັນວ່າ ແລ່ນມາມັນກິນໝາກຫວ້າທຸກຄົນເອີຍ ແຕ່ເຮົາຍັງບໍ່ທັນໄດ້ລົງເບິ່ງວ່າມັນກິນໝາກຫວ້າອີຫຍັງ ໃຫຍ່ບໍ່ບ່າວລຸງໝາກຫວ້າຫະ? ໃຫຍ່ ໆ ເປັນຈັ່ງໃດ ເຈົ້າລົງໄປເບິ່ງໃຫຍ່ບໍ່? ຮະ? ໃຫຍ່ ອໍ ໝາກຫວ້າຫັ້ນໃຫຍ່ ໝາກຫວ້າ ໝາກຫວ້າເຮົາກິນໄດ້ຫະ? ແມ່ນ ອໍ ໝາກຫວ້າໜ່ວຍຂຽວໆຫັ້ນເດ້ ເໝັນຮອນຈັກກະບັນມາ ຈັກ ຂ້ອຍກໍບໍ່ໄດ້ເບິ່ງຄັກ ຂ້ອຍລົງເອົາ ຂ້ອຍກະພາວຂຶ້ນມາ ໄປເອົາກະພາວຂຶ້ນມາທຸກຄົນເອີຍ ເອົ້າ ກໍຖືວ່າ ມື້ໃນຄືນນີ້ເຮົາໝານແຫຼະເນາະບ່າວລຸງເນາະ ແມ່ນ ຍັງແຕ່ຂ້ອຍ ຍັງແຕ່ບ່າວລຸງທຸກຄົນເອີຍ ຈັກມື້ໄດ້ແຫຼະ ຈັກມື້ໄດ້ແຫຼະ ເອົ້າ ເຮົາກໍເພື່ອຊິທັບໄດ້ນີ້ກໍມາຫຼາຍເທື່ອແລ້ວເດ້ທຸກຄົນ ມາຈົນເມື່ອຍມານະ ໂຕບັກໃຫຍ່ເລີຍທຸກຄົນ ບ່າວສັນຍາໃສ່ຄໍຕໍ່ເລີຍ ໃສ່ໝ່ອງນີ້ເລີຍ ບຶບເລີຍ ເຮົາຊິໝານນີ້ບໍ່ແມ່ນແຕ່ວ່າອີເຫັນເດ້ທຸກຄົນ ແຕ່ໝູມື້ເວັນພຸ້ນເນາະບ່າວລຸງ ແມ່ນ ໆ ບ່າວສັນຍາບໍ່ເຫັນໂຕມັນ ມັນປົບກ່ອນທຸກຄົນເອີຍ ເບິ່ງຫາງມັນ ໃຫຍ່ເລີຍ ຄັນບ່າວສັນຍາເຫັນຫະ ໂອ້ຍ ໄດ້ແຕ່ມື້ເວັນນີ້ທຸກຄົນເອີຍ ວ່າຊິທັບແລ້ວ ພໍດີເຂົ້າຈອກຄໍນີ້ທຸກຄົນ ນີ້ ເຫັນບໍ່ ເຂົ້າຈອກຄໍນີ້ 1 ເມັດ 2 ເມັດ ບ່າວສັນຍາໃສ່ລູກໂດດ ພໍດີລົງກັບໝົງເລີຍ ເອົ້າ ມີແຕ່ວ່າເຮົາຊິພຸ້ນແຫຼະ ຍ່າງໄປຫາກະຕ໊ອບພຸ້ນແຫຼະທຸກຄົນ ຫາໝົງໃສ່ກ່ອນບາດນີ້. ວ່າຊິຕີເອົານົກເຂົາ ຕີບໍ່ໄດ້ຊ້ຳທຸກຄົນເອີຍ ຄັນມີໝາກທຸນນີ້ສະບາຍ ຍິງເອົາເລີຍ. ບ່າວສັນຍາເພິ່ນບໍ່ໄດ້ຖືໝາກທຸນ ເຂົາຍັງເອົາອາວຸດເຮົາທັບເອົາ ພັດຢ້ານມັນໝຸນ. ກັບຖຽງນານ້ອຍກ່ອນທຸກຄົນ ບາດນີ້ຫິວເຂົ້າແລ້ວ ໄປກັບບ່າວລຸງແຕ່ 2 ໂມງພຸ້ນທຸກຄົນ ແຕ່ບ່າຍໂມງໜຶ່ງ ບ່າຍໂມງປາຍໆ ຊິເຂົ້າ 2 ໂມງ ຕອນນີ້ກໍ 9 ໂມງປາຍແລ້ວ ຫິວເຂົ້າແລ້ວ ມີແຕ່ຊິວ່າເມືອກິນເຂົ້າກ່ອນທຸກຄົນ ກິນເຂົ້າແລ້ວພັກຜ່ອນເລັກນ້ອຍ ແລ້ວກໍຊິໄດ້ໄຕ່ຕາລັດເສົາເລີຍ ທີມງານເຮົາບໍ່ຮູ້ວ່າມານຫຼືບໍ່ ຈັກເພິ່ນຊິແຍກຍ້າຍໄປທາງໃດ ບ່າວສັນຍາກັບບ່າວລຸງວ່າຊິດັກໝູຄັກໆ ທຸກຄົນເອີຍ ແຕ່ກະຝົນມາແຮງ ກໍເລີຍວ່າພາກັນລົງ ຢ້ານສຽງພະດັງນີ້ກໍປານນັ້ນ ຮອດຖຽງນານ້ອຍແລ້ວທຸກຄົນ ບາດນີ້ ປາດໂທ້ ພໍແຮງ ເມື່ອຍທຸກຄົນເອີຍ ຫິວເຂົ້າ ຫິວເຂົ້າແຮງອີ່ຫຼີ ໂອ້ ທາງທີມງານກໍໄດ້ ມາຮອດຖຽງນານ້ອຍແລ້ວທຸກຄົນເອີຍ ທາງທີມງານກະຫາທົ່ງຫາໄຖ ຊິໄປໃສດຽວນີ້ຫະ? ໂອ້ຍ ອອກຫາໄຕ່ຕາແລ້ວ ລະອາຍໝູ່ເຈົ້າລະໄດ໋ ດຽວນີ້ຫະ ໄປຫາທຳແຕ້ມແລ້ວ ເຮັດຈັ່ງໃດຊະ? ໂອ້ ອັນຢາກນອນໃສລະນອນຫັ້ນເລີຍບໍ່ດຽວນີ້ຫະ? ແມ່ນ ໄປນອນນາເລີຍ ໄປນອນນາເລີຍ ພັນເປົ້າບໍ່ໄດ້ຊັ້ນ ຊິໄປກັບໃຜ? ໄປກັບພານທອງຄືເກົ່າຫັ້ນແຫຼະ. ໂອ້ ອ້າຍກິດໄປເດີນດຽວຄືເກົ່າ. ແມ່ນ. ອໍ ຄິດວ່າຊິໄປທາງໃດແຫຼະນາຍພານ? ພຸ້ນແຫຼະ ເພິ່ນວ່າຊິພາໄປທາງຖ້ຳໝາຍຳຫຳພຸ້ນ. ໂອ້ ໝາຍຳຫຳອີກແລ້ວ. ໄປບໍ່ຮອດຈັກເທື່ອ. ບ່າວສັນຍານີ້ກັບບ່າວລຸງນີ້ວ່າຊິຂຶ້ນທາງດ່ານຍົນພຸ້ນແຫຼະທຸກຄົນເອີຍ. ບ່າວສັນຍາກໍມາຮອດຖຽງ ແລ້ວກໍທາງທີມງານກໍໄປໝົດແລ້ວທຸກຄົນເອີຍ. ເພິ່ນໄປກີ້ນີ້ ທາງພານທອງກໍໄປທາງໝາຍຳຫຳພຸ້ນແຫຼະ ໄປກັບອັນພານເປົາ ສ່ວນອ້າຍກິດກໍເດີນດຽວຄືເກົ່າ. ບ່າວສັນຍາກັບບ່າວລຸງກໍຊິພັກຜ່ອນກ່ອນທຸກຄົນ ຈັກອັນ 2 ຊົ່ວໂມງ ຈັ່ງຊິໄປຕໍ່ນະ. ເອົາທຸກຄົນ ຂໍຕົວພັກຜ່ອນກ່ອນບາດນີ້. ໄປທຸກຄົນ ບາດນີ້ໄດ້ເວລາໜ້າທີ່ແລ້ວ ຕອນນີ້ກໍ 3 ໂມງຕົງທຸກຄົນເອີຍ. ບ່າວສັນຍາກໍຊິໄດ້ອອກໄປຫາລັດເສົາ ເຮົາໄດ້ໄປຜູ້ດຽວທຸກຄົນ. ບ່າວລຸງຍ່າງເພິ່ນເສຍແລ້ວ ເພິ່ນວ່າ ເພິ່ນຊິຢູ່ຖຽງຄົນດຽວກັບນ້ອງໝາສອງໂຕ. ໄປທຸກຄົນ ບາດນີ້ພຸ້ນແຫຼະ ຈຸດປະສົງເຮົາມື້ນີ້ກໍຊິເລາະລັດເສົາທາງໂບກເຂົ້າພຸ້ນແຫຼະທຸກຄົນ ທາງຕຸງອິນ ທາງໂບກເຂົ້າພຸ້ນແຫຼະ. ບາງໝອກທຸກຄົນ ສອງໂຕເລີຍ ແຕ່ວ່າສັນຍາບໍ່ໄດ້ທັບເອົານະ ເພາະວ່າມັນເປັນບາງນ້ອຍ ຄັນບາງຫຼວງ ບ່າວສັນຍາຊິທັບຢູ່ ສອງໂຕເລີຍທຸກຄົນເອີຍ. ນີ້ ບໍ່ໜ້າເຊື່ອທຸກຄົນ ແລະ ເຫັດລະໂງກທຸກຄົນ ເຫັດລະໂງກອອກ ເຫັນບໍ່ ເຫັດລະໂງກທຸກຄົນ ບໍ່ໜ້າເຊື່ອເລີຍ. ໂອ້ ບັກງາມ ສອງດອກທຸກຄົນເອີຍ ພໍດີປົນ. ຟ້າເລີ່ມສະຫວ່າງແລ້ວທຸກຄົນເອີຍ. ບ່າວສັນຍາຊິລັດເສົາແບບບໍ່ໄດ້ໄຕ່ຕາເລີຍໄດ໋. ຟັງເບິ່ງລາດກວ່າ. ນັ່ງພັກຜ່ອນກ່ອນທຸກຄົນ ຍ່າງແຕ່ 3 ໂມງພຸ້ນ ຍັງບໍ່ໄດ້ພັກຜ່ອນເລີຍ. ບໍ່ພໍ້ຫຍັງໃຕ້ຕາກະທຸກຄົນ ພໍ້ແຕ່ອັນບາງໝອກ ບາງໝອກນີ້ຫຼາຍທຸກຄົນ. ບ່າວສັນຍາພໍ້ສີ່ຫ້າໂຕ ແຕ່ກະບໍ່ໄດ້ທັບ ຢ້ານມັນໝຸ່ນ ກະເລີຍວ່າບໍ່ທັບ ມີແຕ່ຊິຈອບບັກເວີຂຶ້ນໄປ. ໂອ້ຍ ຈອບຍິງແລ້ວກະບໍ່ທັນທຸກຄົນ ແລ້ວພັນໂຕນໂຕບັກໃຫຍ່ ຫົວໃຈບ່າວສັນຍາຈົນເຕັ້ນຕຶກໆ ຢ້ານມັນບໍ່ໄດ້ ມັນເຫັນກ່ອນທຸກຄົນເອີຍ. ປາດໂທ້ ມັນບິນອອກມາ ມັນຈັບໃນງານັ້ນ ຢູ່ໃນ ພວກບ່າວສັນຍາຈອບເຂົ້າໄປ ມັນຍັງເຫັນເສີຍ. ໂອ້ຍ ມີແຕ່ວ່າຊິເດີນທາງກ່ອນທຸກຄົນບາດນີ້. ກະຮອກທຸກຄົນ ກະຮອກ. ບໍ່ຈັກໄກ່ ບໍ່ຈັກກະຮອກ. ປາດໂທ້ ທຸກຄົນ ນີ້ ນີ້ ເຫັນບໍ່ ນີ້ ຮອຍອີແດງມັນໄປກີ້ນີ້ເລີຍລະທຸກຄົນ ມັນໄປຝັ່ງລັດເສົານະ ນີ້ ນີ້ ຂີ້ດິນຍັງຄືເກົ່າທຸກຄົນ. ປາດໂທ້ ພໍມາບໍ່ທັນຄືເກົ່າທຸກຄົນເອີຍ ເປັນຄືເກົ່າ ໄປທາງນີ້. ຊິຮອດທາງມາຍາມຄ່ຳແລ້ວເດ້ທຸກຄົນນີ້ ບ່າວສັນຍາເລາະມານີ້ໄກແລ້ວ ບໍ່ເຫັນວີ່ແວວຫຍັງເລີຍ ນຳແລ້ວພັນໂຕນໂຕດຽວຫາ. ມີແຕ່ວ່າບ່າວສັນຍາຊິເລາະຂຶ້ນແລ້ວທຸກຄົນເອີຍ ບາດນີ້. ເມື່ອຍແລ້ວທຸກຄົນເອີຍ. ບ່າວສັນຍາວ່າບໍ່ຮູ້ວ່າຊິຮອດຖຽງນານ້ອຍຈັກໂມງນະທຸກຄົນ. ກະຄືເສັ້ນທາງນີ້ບ່າວສັນຍາບໍ່ເຄີຍໄປຈັກເທື່ອທຸກຄົນນີ້ ນີ້ ທາງເສັ້ນນີ້ ແບບທາງເກົ່າ ແບບເຂົາເຈົ້າບໍ່ໄດ້ທ່ຽວທຸກຄົນ. ເປັນຫຍັງຈັ່ງວ່າບ່າວສັນຍາມາທາງນີ້? ບ່າວສັນຍາທ້າທາຍໂຕເອງວ່າ ເຮົາຊິໄປຖືກບໍ່ ຈຸດນີ້ຈຸດນີ້. ຄັນວ່າເຮົາຫັດເປັນນາຍພານນີ້ ຄັນວ່າເຮົາບໍ່ໄປແບບນີ້ນີ້ ຕໍ່ໄປເຮົາຈະບໍ່ຮູ້ຖະໜົນຫົນທາງເລີຍທຸກຄົນ. ກະເລີຍວ່າທ້າທາຍໂຕເອງ ທາງໃດທີ່ເຮົາບໍ່ເຄີຍໄປ ເຮົາກະຈະໄປ ທາງໃດທີ່ເຮົາບໍ່ເຄີຍເດີນ ເຮົາກະຊິເດີນລອງເບິ່ງໃນມື້ນີ້ທຸກຄົນ. ໄປ ບາດນີ້. ຊິປີນເບິ່ງຜົວລາວລອງເບິ່ງທຸກຄົນ ຄວາມຊັນ. ບ່າວສັນຍາມາເປັນປີສອງປີແລ້ວ ບໍ່ເຄີຍໄດ້ຂຶ້ນຫຼັງຜົວນີ້ຈັກເທື່ອເລີຍທຸກຄົນເອີຍ. ເບິ່ງ ຊິປີນລອງເບິ່ງວ່າມັນຊິສູງສ່ຳໃດ. ຫຼັງຜົວລາວ ແມ່ນບໍ່? ໃສ່ທາງນັ້ນໝາກຫີນທຸກຄົນ. ອັນນີ້ຈະເປັນໜອງຊຸມເພິ່ນຫຼິ້ນນ້ຳເດ້ທຸກຄົນ ນີ້ ເຫັນບໍ່? ນີ້ ນີ້ນະ ແຕ່ວ່າມັນຫຼິ້ນແຕ່ເຫິງ. ຮອຍແດງນີ້ ໂອ້ ມື້ວານມື້ຊືນນີ້ແຫຼະທຸກຄົນ ຮອຍແດງ ນີ້ ເຫັນບໍ່? ບ່າວສັນຍາເວົ້າຜິດວ່າຫຼັງອາເລົາ ມັນບໍ່ແມ່ນທຸກຄົນ ຫຼັງພູມັນ ເວົ້າຜິດ. ບ່າວສັນຍາຍັງບໍ່ເຄີຍໄປໃດ໋ ຂຶ້ນລອງເບິ່ງວ່າມັນສູງສ່ຳໃດ. ຄັນເຮົາບໍ່ໄປເຮົາກໍຊິບໍ່ຮູ້ ແລ້ວກໍບໍ່ຮູ້ຕໍ່ໄປເລີຍນະ. ກໍເລີຍວ່າມື້ນີ້ປີນໃຫ້ມັນຮູ້ດຳຮູ້ແດງໄປເລີຍທຸກຄົນ. ຂະໜາດບ່າວສັນຍາວ່າບ່າວສັນຍາຂຶ້ນສູງເລີຍ ໝາກຫີນອັນນີ້ຍັງສູງກວ່າຢູ່ເດ້ທຸກຄົນ. ປາດໂທ້ ໂອ້ ໂອ້ ຄວາມສູງ ປາດໂທ້ ຄວາມສູງ ຊົນພົນກໍໄດ້ເດ້ທຸກຄົນເອີຍ ນີ້ ໂອ້ ຄວາມສູງຂອງມັນ. ປາດໂທ້ ເຮັດໄປໄດ້ຈັ່ງຊິປີນຂຶ້ນໄດ້ນີ້ທຸກຄົນ. ບ່າວສັນຍາຈະຂຶ້ນເບິ່ງຢູ່ເທິງເດ້ ຄືຊິຄັກ ແຕ່ມັນປີນຂຶ້ນບໍ່ໄດ້. ເບິ່ງຊິປີນຂຶ້ນໃຫ້ໄດ້ທຸກຄົນ. ຢາກຂຶ້ນໄປເບິ່ງວ່າມັນແປ້ນບໍ່ຢູ່ເທິງ ມີສັນຍານຢູ່ບໍ່. ຄືສູງຄັກອີ່ຫຼີ ແຕ່ລະໝ່ອງແຕ່ລະບ່ອນ. ຂຶ້ນບໍ່ໄດ້ຄືເກົ່າທຸກຄົນເອີຍ. ໂອ້ ຂຶ້ນບໍ່ໄດ້ຄືເກົ່າ. ອັນນີ້ຈະເປັນທາງລົງອີກແລ້ວ ມັນຂຶ້ນບໍ່ໄດ້. ຕ້ອງຫາເຄືອຂຶ້ນເດ້ ຈັ່ງຊິໄດ້. ຕົກໜ້າຜານີ້ໂທ້. ໂອ້ຍ ຂຶ້ນບໍ່ໄດ້ທຸກຄົນເອີຍ ຢາກຂຶ້ນເດ້. ຍອມແລ້ວທຸກຄົນເອີຍ ບ່າວສັນຍາວ່າຈະຂຶ້ນລອງເບິ່ງ ແຕ່ມັນຂຶ້ນບໍ່ໄດ້ທຸກຄົນ. ໂອ້ ມັນຍັງສູງອີ່ຫຼີ ໂອ້ ໂອ້ ມັນບໍ່ມີໝ່ອງປີນເລີຍ. ໂອ້ ຄວາມຊັນ ໂອ້ ທາງນີ້ຂຶ້ນມາໃນນີ້ກະ ບ່າວສັນຍາຂຶ້ນມາກັບນ້ອງອັນນີ້ ອັນນັ້ນກະມັນກະເປັນທາງລົງຄືເກົ່າ. ບໍ່ຢາກຂຶ້ນ ມັນຂຶ້ນບໍ່ໄດ້ ມັນສູງອີ່ຫຼີ ມັນບໍ່ມີເຄືອຈອງ. ບ່າວສັນຍາຢາກຂຶ້ນລອງເບິ່ງຢູ່ເທິງນີ້ ຈາກນີ້ຂຶ້ນໄປກະຍັງອີກ 10 ແມັດພຸ້ນທຸກຄົນ. ເບິ່ງໃນກ້ອງຄືວ່າຕ່ຳໆ. ໂອ້ ຄວາມຊັນ ອັນນີ້ຄືຈອມພູນະ ຈອມພູມັນ. ຂຶ້ນບໍ່ໄດ້ແລ້ວທຸກຄົນເອີຍ ວ່າຊິຂຶ້ນ ສົງໄສບໍ່ໄດ້ຂຶ້ນລະ ມັນສູງເກີນ. ແນ່ ເຫັນທາງຂຶ້ນແລ້ວທຸກຄົນ ບາດນີ້ເບິ່ງ ຈັ່ງໃດກະຕັ້ງໃຈມາແຫຼະ ຊິຂຶ້ນໃຫ້ມັນເທິງເລີຍ. ສູງຄັກອີ່ຫຼີທຸກຄົນ. ຂຶ້ນມາແຖວເທິງນີ້ມີແຕ່ເບ້ຍໄມ້ຂະຍຸງ. ໂອ້ ເຫັນບໍ່ ຕົ້ນໄມ້ຂະຍຸງ. ມີແຕ່ຊິກັບລົງແລ້ວບາດນີ້. ປອດທິ ບັດຊິລົງທຸກຄົນ ສະມາຊັນແທ້ໆບາດນີ້. ປາດ ຈິງໆເລີຍ. ທາງລົງກະຫົກອີ່ຫຼີທຸກຄົນເອີຍ. ປາດ ທາງສະມອງໄປນະ. ປາດ ໂທ້ ແຖວນີ້ມີແຕ່ປ່າໄມ້ເຫ້ຍເລີຍທຸກຄົນເອີຍ. ມີແຕ່ລຳໄມ້ໃຫຍ່. ເອົາເມືອສານຜ້າແຖບນີ້ ວ່າໄດ້ເລື່ອງເດ້ນີ້. ມີແຮງທຸກຄົນ ບາດນີ້ຮອດນອກແລ້ວ. ມີແຕ່ຊິກັບຖຽງນານ້ອຍເລີຍແຫຼະທຸກຄົນເອີຍ ຫິວເຂົ້າແລ້ວ. ມີແຕ່ວ່າຊິກັບກ່ອນທຸກຄົນ ບາດນີ້ພຸ້ນແຫຼະ ຊິກັບຖຽງນານ້ອຍພຸ້ນແຫຼະທຸກຄົນເອີຍ. ອອກໄຕ່ຕາແຕ່ 3 ໂມງ ຕອນນີ້ກະ 8 ໂມງແລ້ວ 7 ໂມງ 8 ໂມງແລ້ວທຸກຄົນເອີຍ. ຫິວເຂົ້າຫິວນ້ຳແລ້ວ ບໍ່ໝານ ໃນຄ່ຳຄືນນີ້ບໍ່ໝານທຸກຄົນ ໝານນີ້ເຫັນໂຕດຽວຫັ້ນນະ. ບໍ່ຮູ້ວ່າທາງທີມງານເຮົາໝານຫຼືບໍ່ ໄດ້ຍິນສຽງກະບັງເຂົາເຈົ້າທັບເທື່ອໜຶ່ງທຸກຄົນ ໂປ້ງໂລດ. ເອົ້າ ບາດນີ້ບ່າວສັນຍາຊິເດີນທາງກັບກ່ອນ. ຮອດຖຽງນານ້ອຍແລ້ວທຸກຄົນ ບາດນີ້. ໂອ້ ມາໝົດທຸກຄົນແລ້ວບໍ່ບາດນີ້? ເປັນຈັ່ງໃດ ໝານຢູ່ບໍ່ອ້າຍ? ມິດອິມຊິມ. ພັນເປົ້າເດ້ຊະ ຄືກັນ. ມາຮອດຖຽງນານ້ອຍແລ້ວທຸກຄົນ ທາງທີມງານກະບໍ່ມີໃຜໝານນະ. ເຮົາກະຊິໃຫ້ບ່າວລຸງເຜົາອີເຫັນທີ່ເຮົາໝານຄືນນີ້ຫັ້ນແຫຼະທຸກຄົນ. ໃຫ້ເພິ່ນດັງໄຟເຜົາ. ນີ້ທຸກຄົນ ຊິກິນໜັງກອບອີເຫັນຄືເກົ່າມື້ນີ້ ບໍ່ມີຂອງກິນແຫຼະ. ເມື່ອວານນີ້ກິນອີເຫັນພັນທອງ ມື້ນີ້ກິນອີເຫັນບ່າວສັນຍາອີກ. ມີແຕ່ວ່າຊິໃຫ້ບ່າວລຸງ ແລ້ວກະທີມງານເຜົາອີເຫັນທຸກຄົນ. ບ່າວສັນຍາກໍຊິໄປຕັກນ້ຳຕາມເຄີຍທຸກຄົນເອີຍ. ນ້ຳກິນໝົດແລ້ວພຸ້ນແຫຼະ ໄປຕັກເອົາຢູ່ບ່ອນທີ່ເຮົາເຄີຍຕັກພຸ້ນແຫຼະ. ເອົາ ບາດນີ້ຕັກມາເປັນທີ່ລຽບຮ້ອຍແລ້ວທຸກຄົນ. ມີແຕ່ວ່າຊິໄປເບິ່ງອີເຫັນທາງທີມງານເພິ່ນເຜົາແລ້ວແລ້ວຫຼືຍັງ. ປາດໂທ້ ແລ້ວແລ້ວທຸກຄົນ ບາດນີ້ແອມເຕັມເລີຍ. ຊອຍຈຸຕັບຫວານຄືເກົ່າເດີທຸກຄົນເອີຍ ບາດນີ້. ປາດໂທ້ ອັນນີ້ຄືບໍ່ເຜົາໃນພານຕອນນີ້? ທີຫຼັງ ທີຫຼັງ ທີຫຼັງບໍ່? ໝົດພໍມັນບໍ່ນີ້? ທາງທີມງານເຮົາກໍຄົວອີເຫັນເປັນທີ່ລຽບຮ້ອຍແລ້ວທຸກຄົນ. ບ່າວສັນຍາກໍຊິໄດ້ຂໍໂຕພັກຜ່ອນກ່ອນທຸກຄົນ. ເອົາ ທຸກຄົນ ສຳລັບວິດີໂອນີ້ກໍບໍ່ມີຫຍັງຫຼາຍ, ຈັ່ງໃດກໍຝາກໄປຕິດຕາມ EP ໜ້າ. ສຳລັບ EP ນີ້ຊິໄດ້ຈົບຄລິບພຽງເທົ່ານີ້. ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີ.